ກະຄືມີພີ່ຄົນໜຶ່ງເນາະ ເພິ່ນຖາມມາວ່າ ຜູ້ໃດໄປລ້ຽງງົວໃຫ້ບ່າວບາງເນາະ. ຄລິບນີ້ກະຢາກພາພີ່ໆທຸກຄົນມາເບິ່ງນຳກັນເລີຍເນາະ ວ່າໃຜລ້ຽງງົວໃຫ້ບ່າວບາງກັນທຸກຄົນເນາະ. ບາງວັນໃຜລ້ຽງໃຫ້ ແລະ ບາງວັນໃຜບໍ່ລ້ຽງໃຫ້ ແລະ ງົວບ່າວບາງໄປຮອດໃສ. ຄລິບນີ້ບ່າວບາງຈະພາໄປເບິ່ງເນາະ ພາໄປເບິ່ງ ພາໄປຮູ້ຈັກກັບປ່າໄມ້ຢູ່ແຖວເຂດບ້ານບ່າວບາງນຳ ຄວາມອຸດົມສົມບູນບໍ່ ຫຼືວ່າເປັນຈັ່ງໃດແດ່ທຸກຄົນ. ຄລິບນີ້ມາເບິ່ງນຳກັນ. ມື້ນີ້ກະຊິມາປ່ອຍງົວ ຫຼືວ່າໄລ່ງົວອອກແຕ່ຄອກຫັ້ນແຫຼະເນາະ ກ່ອນຈະໄປເຮັດວຽກທຸກຄົນ. ກະຄືມີພີ່ຄົນໜຶ່ງບໍ ຫຼືວ່າບໍ່ຮູ້ ບໍ່ຊາບອາຍຸເພິ່ນເນາະວ່າເທົ່າໃດຫັ້ນນະ. ມີ FC ຜູ້ໜຶ່ງຊະເນາະ ເພິ່ນຖາມມາວ່າ ຫຼັງຈາກທີ່ເອົາງົວອອກແຕ່ຄອກແລ້ວ ມີໃຜໄປລ້ຽງ ມີໃຜໄປນຳງົວແດ່. ຄລິບນີ້ຢາກພາໄປເບິ່ງເລີຍທຸກຄົນເນາະ ວ່າໃຜເປັນຄົນໄປລ້ຽງເນາະ ໃຜເປັນຄົນໄປລ້ຽງໃຫ້ບ່າວບາງ ຫຼັງຈາກໄລ່ອອກແຕ່ຄອກແລ້ວ. ຄລິບນີ້ບ່າວບາງຈະພາໄປເບິ່ງເດີພີ່ທຸກຄົນເດີເນາະ. ສະຫວັດດີ ແລະກະສະບາຍດີເບີດທຸກຄົນ ຄົນລາວທີ່ຢູ່ຕ່າງປະເທດ ແລະກະຄົນໄທທີ່ຢູ່ຕ່າງປະເທດນຳ ພໍ່ແມ່ພີ່ນ້ອງ ສະຫວັດດີເບີດທຸກຄົນເດີເນາະ. ໄປ ມື້ນີ້ກະຊິເອົາງົວອອກແຕ່ຄອກກ່ອນເນາະ. ຫຼັງຈາກນັ້ນເຮົາກະຊິໄລ່ອອກເລີຍເນາະທຸກຄົນເນາະ. ໄປ ງົວກະຈະດົມຮອດອັນໂທລະສັບເນາະ. ໄປ ບາດນີ້ໄດ້ເວລາແລ້ວ. ຄືເກົ່າຫັ້ນແຫຼະເນາະ. ອັນນີ້ບໍ່ຫຼາຍທຸກຄົນ ບາງຄົນວ່າຫຼາຍໆ ວ່າຊັ້ນ FC ເຫັນ ກະບໍ່ໄດ້ຫຼາຍດອກ ສ່ຳນີ້ກະໄດ້. ແຕ່ວ່າຕົກມາຊ່ວງລະດູຝົນນີ້ຄືມັນຈະສົດຊື່ນຂຶ້ນ ແລ້ວກະງົວທຸກຕົວກະຈະແບບຕຸ້ຍຂຶ້ນເນາະ ເພາະວ່າມັນມີຫຍ້າ. ຕົກມາລະດູແລ້ງນີ້ບໍ່ມີເລີຍທຸກຄົນເນາະ ຫຍ້າແຫ້ວ ຫຍ້າກະແຫ້ງແລ້ງໝົດເລີຍເນາະ. ກະຄັນຊິຫວ່ານຫຍ້າຫວ່ານອີ່ຫຍັງໃສ່ນີ້ ມັນເປັນຫີນເປັນນີ້ນະທຸກຄົນ ມັນຕ້ອງໄດ້ຫົດ ເພາະວ່ານ້ຳເຮົາມັນບໍ່ພຽງພໍເນາະ. ກະເລີຍປູກຫຍ້າບໍ່ທັນໄດ້ເນາະ. ນີ້ເລີຍ ອາໄສແບບຂີ້ງົວນີ້ແຫຼະ ມັນຈັ່ງເກີດຫຍ້າເນາະ. ໄປ ດຽວເຮົາໄລ່ງົວອອກແຕ່ເຊົ້າທຸກຄົນ ໄປວຽກແຕ່ເຊົ້າ. ວານນີ້ໂງ່ໄປເຫົ່າສວນສີນາດ ນີ້ໂງ່ເຖິກນ້ອຍນີ້ ສາມໂຕນີ້. ອັນນີ້ມັນອອກເດີ ປະຕູເຂົາກໍເອົາໄວ້ນະ ລັດໄວ້ໂລດ ມັນຢູ່ແຖວນີ້ແຫຼະ. ຕອນທ່ຽງມັນມາວານນີ້ພຸ້ນ ມັນກັງໄປລັດເອົາໄປພຸ້ນ. ອັນນີ້ໄລ່ນີ້ມັນຂຶ້ນກະຖັງຕົວນັ້ນກ່ອນ ຈັ່ງກັບມາ. ແຕ່ມັນມາແຕ່ພຸ້ນ ມັນຢູ່ຕາມທາງນີ້ ມັນຊິອອກເດີ. ມື້ນີ້ກໍຊິໄລ່ໄປໄກຢູ່ທຸກຄົນ ໄລ່ງົວນີ້ ຊິພາໄປເບິ່ງເລີຍ. ໃກ້ຊິຮອດເຄິ່ງທາງແລ້ວທຸກຄົນ. ອັນນີ້ກໍຈະປ້ອງໃຫ້ມັນມາທາງນີ້ຕະຫຼອດເນາະ ເພາະວ່າໃຫ້ມັນລື່ນ ວ່າມັນຂຶ້ນແລ້ວບໍ່ຢາກໃຫ້ມັນຂຶ້ນໄປທາງອື່ນນະທຸກຄົນ. ແຕ່ວ່າມັນກໍຂຶ້ນໄປທາງອື່ນຄືເກົ່າ ເພາະວ່າຢາກພາພີ່ໆໄປເບິ່ງນີ້ແຫຼະວ່າໃຜເປັນຄົນໄປລ້ຽງໃຫ້ເນາະ ມັນຍັງໄປຂຶ້ນທາງພຸ້ນເນາະ. ມາ ຄລິບນີ້ຮູ້ຈັກໂລດປາຍທາງເນາະ. ງົວກໍໜ້າຈະມາໝົດແຫຼະ ເພາະຄັນໄປຊອຍນັ້ນ ເຮົາກໍຢາກໄປເຮັດວຽກອີກ ເຮົາຢາກໄປແຕ່ເຊົ້ານີ້. ອັນນີ້ 5 ໂມງ 53 ແລ້ວ ປະມານ 7 ໂມງແລ້ວ ໃຫ້ໄດ້ລົງວຽກເລີຍນະທຸກຄົນ. ເພາະວ່າເຮັດຕອນຊອຍນະ ມັນແດດ ມັນຮ້ອນເນາະ ເຮົາສູ້ແດດບໍ່ໄຫວ. ເຮັດໄດ້ບໍ່ເຮັດໄດ້ເນາະ ແຕ່ວ່າຕາກແດດມື້ໜຶ່ງສອງມື້ກະສົມຄວນຢູ່. ງົວນີ້ ໂອ້ ໂຕເບັນຂຶ້ນສູງອີ່ຫຼີ. ຫາກະ 5 ໂມງ 54 ນາທີ. ຕາເວັນຂຶ້ນຊີວິດປາຍໄມ້ລະ ເຄິ່ງປາຍໄມ້ ເຄິ່ງໄມ້ລະ. ທຸກຄົນເອີຍ ພຸ້ນ ບັນຍາກາດຍາມເຊົ້າເນາະ. ມາບ້າງກະໄລ່ງົວໄລ່ຫຍັງອອກນີ້ແຫຼະ ຊ່ອຍກັນທຸກຄົນ. ຍາມຢູ່ເນາະ ຄັນຍາມໄປວຽກໄປງານບໍ່ຢູ່ກະຄືວ່າຫັ້ນແຫຼະ. ອັນນີ້ຄືວິຖີຊີວິດແຖວເຂດຊົນນະບົດເນາະ ຈະປະມານນີ້ ໄລ່ງົວ. ຢູ່ໄທນີ້ ເພິ່ນວ່າຂາຍໄດ້ຕົວລະຫຼາຍພັນຢູ່ໃດ໋. ແຕ່ວ່າບ້ານເຮົານີ້ ນີ້ ສ່ຳນີ້ 2000 ເນາະ 2000 ປາຍ. ໂຕນ້ອຍໆນີ້ກໍເປັນລາຄາຂະໜາດທຸກຄົນ. ມື້ວານນີ້ເຂົ້າມາຫາຖາມຊື້ງົວຢູ່ ແຕ່ວ່າມາບ້າງເບິ່ງງົວມາບ້າງກໍມັນບໍ່ຕຸ້ຍບໍ່ຜີນະ ກໍເລີຍຢາກໄດ້ຢູ່ດອກເງິນນະ. ເພິ່ນວ່າໂຕເທົ່າໃດກໍຊິຊື້ວ່າຊັ້ນ ຖ້າເປັນງົວງາມວ່າ. ໂອ້ ງົວງາມກໍຊິເບິ່ງກັນຈະໄດ້ລະ ງົວງາມ. ມາບ້າງກໍບໍ່ຮູ້ຈັກເບິ່ງວ່າງົວງາມເປັນຈັ່ງໃດ. ມີແຕ່ວ່າ ງົວເຮົາມັນຈ່ອຍນະ ມັນບໍ່ຜີ. ແນ່ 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 ແນ່. ໄປເບິ່ງນຳກັນ ໃກ້ຊິຮອດຈຸດໝາຍປາຍທາງແລ້ວ. ອັນນີ້ຄືໄລ່ອອກທາງຕາເວັນອອກນະທຸກຄົນ. ແດດອອກມາແລ້ວ ແຈ້ງແປ້ງເລີຍນະທຸກຄົນ. ຄັນບໍ່ໄລ່ໄປຈັ່ງຊີ້ນະ ມັນຈະກັບມາໄວຫັ້ນນະທຸກຄົນ. ປະມານຕອນທ່ຽງ 12 ໂມງ 12 ໂມງ ຫຼື ບ່າຍໂມງ ມັນຈະກັບແຫຼະເນາະ. ມັນໄປບໍ່ໄດ້ໄກຫັ້ນນະ. ກໍເລີຍມື້ນີ້ວ່າວ່າງຊິລອງໄລ່ໄປເບິ່ງ ໄລ່ໄປໃຫ້ມັນວິດຫ້ວຍ ໃຫ້ມັນພາມາ. ນະ ນະ ອີຂາວ ນະ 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 ນະ. ໃຊ້ຊີວິດແບບນີ້ກໍສະບາຍຢູ່ທຸກຄົນ. FC ບາງຄົນກໍວ່າ ໂອ້ຍ ໃຊ້ຊີວິດແບບນີ້ ຢາກໄປໃຊ້ຊີວິດແບບນີ້. ມັນກະ ຖ້າເຮົາມີເງິນຈັກກ້ອນຈັກໃດຫັ້ນ ເຮົາຢູ່ໄດ້ຢູ່ ແລະ ເຮົາມາເຮັດແບບປູກຝັງເນາະ ລ້ຽງສັດໄປຈັ່ງຊັ້ນເນາະ. ລ້ຽງສັດກະບໍ່ໄດ້ລ້ຽງໄດ້ແບບນີ້ນະທຸກຄົນ. ລ້ຽງແບບຄືແຖວປະເທດໄທເພິ່ນລ້ຽງຫັ້ນນະ ລ້ຽງເປັນຟາມເປັນອັນນັ້ນນະ ມາວາງມັກຢູ່ໄປຊະ ມັນຈັ່ງຊິໄດ້ເງິນເດ້ທຸກຄົນ. ເຮີ້ຍ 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 ນະ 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 ເຮີ້ຍ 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 ເຮີ້ຍ. ຖ້າລ້ຽງແບບນີ້ນະ ໂອ້ ທຸກຕາຍແນວນີ້ເນາະ. ໄດ້ນຳມັນ ໄດ້ຍ່າງນຳມັນ. ເຮີ້ຍ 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 ນະ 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 ເຮີ້ຍ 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 ນະ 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 ນະ. ຖ້າລ້ຽງແບບນີ້ນັ້ນ ແບບບໍ່ວ່າງໄປນີ້ນະນີ້ ໄດ້ຍ່າງເນາະ ຕອນເຊົ້າກໍຍ່າງໄລ່ໄປ ແຕ່ວ່າໄດ້ລົງມາແຕ່ແຖວຫຼຸບນີ້ເດ້. ອັນແຖວນີ້ກໍມີດິນຄົນໝົດແລ້ວນີ້ ຕັ້ງແຕ່ວ່າເຂົາບໍ່ໄດ້ເຮັດຮົ້ວຊື່ໆ. ຖ້າວ່າຕົກມາລະດູເຂົາລົງໄຮ່ລົງນາ ຕ້ອງໄດ້ໄປລ້ຽງບາດນີ້. ຕ້ອງໄດ້ຍ່າງຕາມກົ້ນມັນເດ້ ຢ້ານມັນໄປເຫົ່າສວນເຫົ່າຮົ້ວເຂົາເດ້. ຄັນວ່າເປັນຈັ່ງຊັ້ນກະ ມັນກະເລີຍຍາກຫັ້ນແຫຼະທຸກຄົນ ເພາະວ່າເຮົາບໍ່ມີເດີ່ນບໍ່ມີຮົ້ວເດ້. ດິນດອນຕອນຫຍ້າເຮົາມັນກະບໍ່ໄດ້ມີ ສ່ຳແຕ່ປຸກເຮືອນຊື່ໆນະ. ເດີ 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 ເດີ. ອັນນີ້ຄືຂ້າມຫ້ວຍເນາະ ຂ້າມຫ້ວຍໄປຂ້າງເບື້ອງນັ້ນ. ອັນນີ້ນີ້ຄືງົວເດີ ງົວທ່ຽວເນາະ ງົວທ່ຽວມັນຈະເຮັດເປັນຫ້ອງເປັນຄຸ້ມໄປຊີ້ແຫຼະ. ຕອນໄລ່ງົວ ໄລ່ງົວໄປຫຼຸບ ໄກເຕີບນະ ເພາະວ່າຍ່າງມາປະມານ 2 ຫຼັກໄດ້ ຫຼັກປາຍໆເນາະ ຫຼັກປາຍໆ ບໍ່ຮອດ 2 ຫຼັກດອກ. ບ່າວບາງຫັ້ນຍັງຊິໄດ້ໄປຊື້ເຄື່ອງໃຫ້ແມ່ຢູ່ເມືອງຊົນອີກ ກໍເລີຍວ່າຊີ້ແຫຼະ ຈຶ່ງໄລ່ມາແຕ່ເຊົ້າ. ມັນຫາກິນຕາມບ່ອນທີ່ເຂົາປູກໄມ້ຢູຄານີ້ ເຫັນບໍ່? ໄມ້ຢູຄາເປັນຂອງລັດນັ້ນນະທຸກຄົນ ຂອງແບບຈີນເພິ່ນມາປະມູນ ເພິ່ນມາອັນນັ້ນນະ ເພິ່ນມາເຊົ່າດິນນະ. ນັ້ນ ນັ້ນ ໄປນຳກັນເດີ. ຕິໂທ ເອົາ ໄປນຳກັນ ໄປນຳກັນ. ເຮີ້ຍ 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 ເຮີ້ຍ. ອ້າວ ນີ້ເນາະ ກໍຄືຕອນນີ້ ຫຼັງຈາກທີ່ເຮົາໄລ່ມາເນາະ ກະມີໃຜລ້ຽງໃຫ້ FC ເພິ່ນຖາມມາ ກໍຄືປ່ອຍໄປທຳມະຊາດແບບນີ້. ແຕ່ວ່າງົວນີ້ມັນຈະມີສັນຊາດຕະຍານບໍ່ ແບບວ່າມັນເຄີຍໄປທາງໃດແລ້ວມັນຊິໄປທາງນັ້ນເນາະ. ກໍຄືມາວາງໄລ່ມາຈັ່ງຊີ້ ບັດມັນເມືອແລ້ວມັນກະຈະເລາະມາແບບຊີ້ຄືເກົ່າເນາະ ເລາະມາແບບຊີ້ ແລ້ວກໍໄປພໍ້ໝູ່ມັນຢູ່ບ່ອນພຸ້ນ ຂ້າມຫ້ວຍໄປພຸ້ນ. ຫຼັງຈາກທີ່ມັນພໍ້ໝູ່ມາແລ້ວ ມັນກໍຈະຂຶ້ນໄປເຮືອນຄົນພຸ້ນເນາະ ແລ້ວກໍຈະຍ່າງໂຄ້ງໄປຮອດເຮືອນ. ບາງທີກໍຈະຍ່າງລັດໄປເລີຍເນາະ ລັດໄປກິນຫຍ້າຝາທາງເບື້ອງພຸ້ນ ແລ້ວກໍຈັ່ງໂຄ້ງໄປເຮືອນອີກເທື່ອໜຶ່ງທຸກຄົນ. ກໍຄືສະເລີຍເລີຍເນາະ ງົວບ່າວຫວ່າງຫັ້ນບໍ່ມີໃຜໄປລ້ຽງໃຫ້ເນາະ ກໍຄືປ່ອຍຕາມທຳມະຊາດ. ບາງຊ່ວງທີ່ມັນ ບ້ານຊ່ອງທີ່ມັນຮ້ອນໆກັນນະນະທຸກຄົນ ງົວຄວາຍກໍເສຍຫຼາຍເດ້ ບາງຄົນນີ້ເສຍຕົວໜຶ່ງສອງຕົວເນາະ ເສຍໄປຊື່ໆນີ້ແຫຼະ ເສຍແບບບໍ່ເຫັນເລີຍນີ້. ບາງຄົນລ້ຽງແບ້ກໍແບ້ເສຍເນາະ ບາງຄົນກໍປ່ອຍໄປແບບທຳມະຊາດໄປເສຍນະ ມັນສ່ຽງຫຼາຍທຸກຄົນເອີຍເນາະ. ກໍເລີຍ ບ່າວຫວ່າງໄດ້ບອກຄືຈັ່ງຊັ້ນແຫຼະເນາະ. ອັນນີ້ຄືເປັນແບບໄມ້ຢູຄາທີ່ເຂົາມາປະມູນປູກເນາະ ປະມູນທີ່ດິນແລ້ວເຂົາກໍມາປູກໃສ່ເນາະ. ແຕ່ວ່າຖ້າປະຊາຊົນຊິໄປຕັດນີ້ບໍ່ໄດ້ເດ້ ແມ່ນຊິ ເຂົາເຫັນນີ້ເຂົາໄໝເດ້ເນາະ ເຂົາປັບໄໝເດ້ນີ້ 500,000 ຫາ 10 ລ້ານກີບພຸ້ນເດ້ ບໍ່ໄດ້ຖືກເດ້ພີ່ທຸກຄົນເອີຍເນາະ. ກະຄືຈັ່ງຊີ້ແຫຼະເນາະ ຫວ່າງກະຂໍຂອບພະຄຸນພີ່ໆທຸກຄົນເດີຄັບເດີ ທີ່ມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຫວ່າງເນາະ ໄດ້ຖ່າຍຄລິບຖ່າຍທອດວິຖີຊີວິດໃຫ້ໄດ້ເບິ່ງໃຫ້ໄດ້ເຫັນນຳກັນ. ຫຼາຍໆຄົນກະສົນໃຈຢາກເບິ່ງຢາກເຫັນເນາະ ເປັນຈັ່ງໃດກະເບິ່ງໂຄສະນາເນາະ ບໍ່ຂ້າມໂຄສະນາບ່າວຫວ່າງເດີທຸກຄົນເດີ ເປັນກຳລັງໃຈໃຫ້ແດ່. ຊ່ວງນີ້ກະລຸຍວຽກຄືເກົ່າຫັ້ນແຫຼະ ເລັ່ງໃຫ້ມັນແລ້ວກ່ອນຊິໄດ້ໄຖນາດຳນາທຸກຄົນເອີຍເນາະ ເພາະວ່າຊ່າງເພິ່ນກະເລັ່ງໄປໄຖນາເນາະ. ຊຸມເຮົາກະຢາກຊ່ອຍປ່າໃຫ້ມັນແລ້ວຫັ້ນນະທຸກຄົນ ເພື່ອເພິ່ນຈະໄດ້ເອົາງົວເອົາຫຍັງເຂົ້າໄປປ່ອຍຢູ່ຫັ້ນກະສະດວກສະບາຍເລີຍວ່າຊີ້ເນາະ. ເພິ່ນປູກເຄື່ອງປູກຂອງຝັງເພິ່ນກະສະບາຍເນາະ. ເອົ້າ ກໍຈະໄດ້ເຮົາໄປຕິດຕາມເບິ່ງຕອນທີ່ບ່າວຫວ່າງເຮັດວຽກເນາະ. ໃຜທີ່ບໍ່ຂ້າມໂຄສະນາ ກໍຄືກຳລັງໃຈຂອງບ່າວຫວ່າງເລີຍແຫຼະ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງຂອບພະຄຸນແມ່ໆ ແລ້ວກະພໍ່ໆ ພີ່ໆ ທຸກຄົນເນາະ ທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາເນາະ ບໍ່ຖິ້ມບໍ່ປະບ່າວຫວ່າງນະທຸກຄົນ. ຖືວ່າບ່າວຫວ່າງຊິບໍ່ໄດ້ໄປຖ່າຍຄລິບຂ້າງນອກ ແຕ່ກະຍັງໃຫ້ກຳລັງໃຈບ່າວຫວ່າງ ແຕ່ກະຍັງດູໂຄສະນາໃຫ້ເນາະ. ບ່າວຫວ່າງກະຊິໄດ້ປິດຄລິບໄວ້ພຽງສ່ຳນີ້ເດີ ດຽວບ່າວຫວ່າງກັບກ່ອນບາດນີ້.